ມືໃໝ່ຢາກຫັດພັນຍໍ້ ຢາກຮຽນເຮັດພັນຍໍ້ທຸກຄົນ. ຄລິບນີ້ຈະມາສອນສະເພາະເຈາະຈົງເນາະ ເພາະວ່າພັນຍໍ້ນີ້ເປັນອາຫານວ່າງກໍວ່າໄດ້ ຫຼືເປັນອາຫານທີ່ແບບກິນແລ້ວຢູ່ທ້ອງຫັ້ນນະເນາະ. ຫຼາຍຄົນກໍມັກ ກິນແລ້ວມ່ອນຄໍຊີ້ນະ. ແຕ່ວ່າມື້ນີ້ເຮົາຈະມາສະເພາະເຈາະຈົງສອນພັນຍໍ້ໂດຍສະເພາະເນາະ. ເພາະວ່າຫຍັງ? ເພາະວ່າມັນຄລິບຈະຍາວເກີນໄປ. ດຽວອຸປະກອນ ຫຼືເຄື່ອງຫຍັງຕ່າງໆ ເຮົາຈະແຍກຄລິບໄວ້ໃຫ້ເນາະທຸກຄົນ. ມາເບິ່ງເລີຍທຸກຄົນ. ການພັນຍໍ້ກໍຄືມີແຜ່ນຍໍ້ ແລ້ວກໍຕ້ອງແຊ່ນ້ຳກ່ອນຈະພັນທຸກຄົນ. ເມື່ອແຊ່ນ້ຳໄປແລ້ວມັນຈະມີຄວາມອ່ອນ ແຕ່ວ່າຢ່າແຊ່ດົນເກີນໄປເດີ ມັນຈະເລະ ແລ້ວມັນຈະເຮັດໃຫ້ເຮົາພັນຍາກທຸກຄົນເນາະ. ແລ້ວກະພັນມາມ້ວນໜຶ່ງ ແລ້ວກະພັບທາງຂ້າງທຸກຄົນ. ເປັນຫຍັງຕ້ອງພັບທາງຂ້າງ? ການພັບທາງຂ້າງນັ້ນກໍຄືໃຫ້ມັນງາມເດ້ທຸກຄົນ. ຖ້າວ່າບໍ່ພັບທາງຂ້າງນີ້ມັນຈະບໍ່ງາມ ເພາະມັນຈະບໍ່ສະເໝີກັນຫັ້ນນະເນາະ. ແລ້ວກະການໃຊ້ແຜ່ນຍໍ້ທີ່ບໍ່ແຕກບໍ່ຫັກເນາະ ຈະດີຫຼາຍ. ແຕ່ວ່າສ່ວນຫຼາຍນີ້ມັນກະຢາກແຕກຫັກແດ່ ຖ້າໃຊ້ໄດ້ກໍໃຊ້ໄດ້ ຄືເຫັນບໍ່ ເຮົາຫໍ່ມາເມື່ອກີ້ນີ້ນະ ໂຕນີ້ຈະເປັນແຕກຫັກແດ່ ແຕ່ກະໃຊ້ໄດ້ທຸກຄົນ. ຖ້າວ່າເຄິ່ງກາງມັນບໍ່ເປັນຫຍັງຫັ້ນນະເນາະ. ເນັ້ນເຄິ່ງກາງທີ່ສຸດ ເຖິງທີ່ສຸດທຸກຄົນ. ເຄິ່ງກາງບໍ່ເປັນຫຍັງ ແລ້ວກະຖືວ່າຫໍ່ໄດ້ວ່າຊັ້ນຊະ. ກໍຈະເຮັດແບບເກົ່າເລື້ອຍໆມາເລີຍທຸກຄົນ. ເອົາຈຸ່ມແຜ່ນຍໍ້ ເອົາເຄື່ອງໃສ່ ແລ້ວກະພັບທາງ ມ້ວນມາຮອບໜຶ່ງ ພັບທາງຂ້າງ ແລ້ວກະກິ້ງໆມາເລີຍທຸກຄົນ ເພື່ອຄວາມສະເໝີກັນວ່າຊັ້ນຊະ. ແລະທີ່ສຳຄັນກໍຄືການເລືອກໄຊຂອງແຜ່ນຍໍ້ທຸກຄົນ ຄືການຢາກໄດ້ຂະໜາດຂອງແຜ່ນຍໍ້ເນາະ. ຖ້າວ່າເຈົ້າຢາກໄດ້ເປັນອັນນີ້ ຂະໜາດນີ້ເຮົາໃຊ້ຂະໜາດນ້ອຍເນາະ ຄືກັດປະມານສາມຄຳກໍໝົດເນາະ. ກໍຈະໄດ້ໃສ່ເຄື່ອງຂ້າງໃນນີ້ອາດຈະນ້ອຍແດ່ໄດ໋ທຸກຄົນ. ເພາະວ່າຫຍັງ? ເຮົາຈະໄປໃສ່ເຕັມແຜ່ນເລີຍບໍ່ໄດ້ທຸກຄົນ. ຖ້າໃສ່ເຕັມແຜ່ນແລ້ວເຮົາຈະກໍບໍ່ໄດ້ ກໍຕ້ອງໄດ້ເຜື່ອທາງຂ້າງ ໄດ້ເຜື່ອທາງສອງຂ້າງພີ້ອີກຫັ້ນນະ ເພື່ອເວລາມ້ວນຫັ້ນນະທຸກຄົນເນາະ. ແຕ່ວ່າຖ້າໃຜທີ່ຢາກໄດ້ອັນໃຫຍ່ໆ ແລ້ວມາຕັດ ມາຕັດ ມາຕັດເອົາຫັ້ນນະ ຕ້ອງແມ່ນແຜ່ນໃຫຍ່ໆທຸກຄົນ. ແຜ່ນໃຫຍ່ໆກໍຈະໃສ່ເຄື່ອງຫຼາຍຂຶ້ນຕາມລຳດັບ. ຖ້າວ່າມັກແຜ່ນນ້ອຍກໍຕ້ອງໄດ້ໃສ່ໃນຫາງນ້ອຍແບບນີ້ ກໍເບິ່ງເອົາທຸກຄົນ ຕາມສັງເກດເຫັນບໍ່ ມັນຈະກິນເນື້ອທີ່ຫຼາຍທຸກຄົນ ເພື່ອຈະມ້ວນ. ຖ້າເຮົາບໍ່ມ້ວນແບບນີ້ ມັນກໍບໍ່ງາມ ມັນກໍບໍ່ຢູ່ຊົງເດ້ທຸກຄົນເນາະ. ແລ້ວກໍການທີ່ບໍ່ຢາກໃຫ້ຕິດກັນທຸກຄົນ ເວລາເຮົາເຮັດຫຼາຍໆອັນເນາະ ເຮົາເຮັດພັນ ເຮົາເຮັດເອົາໄວ້ຂາຍຢອງຂຶ້ນຫຼາຍໆຊັ້ນ ກໍຄວນຈຸບນ້ຳມັນເດີທຸກຄົນເດີເນາະ. ຈຸບນ້ຳມັນທີ່ເຮົາຂົ້ວຊີ້ນໝູກໍໄດ້ເນາະ ຂົ້ວໝູໄວ້ຫັ້ນນະ ກໍໄດ້ທຸກຄົນ. ກໍຈະໄດ້ປະມານນີ້ ກັດສາມຄຳເດີເນາະ ພັນຍໍ້ໂຕນີ້ ປິ່ນຊ້າຍປິ່ນຂວາ ຫຼືວ່າໝູນໄປທາງໃດກໍໄດ້ທຸກຄົນ ແຕ່ຂໍໃຫ້ຈົ່ງເນື້ອທີ່ຂອງຄົນພັບໄວ້ເນາະ. ແລ້ວກໍພັບຂ້າງໆ ກໍຈະໄດ້ງ່າຍໆປະມານນີ້ແຫຼະທຸກຄົນ. ແລ້ວກໍຂໍໃຫ້ຢ່າສູ່ພາກັນຈຸ່ມດົນແຊ່ດົນເນາະ. ຈຸ່ມນ້ຳທຳອິດນີ້ເພິ່ນຈະບໍ່ອ່ອນຍວບເລີຍເດີທຸກຄົນ ມັນກໍຈະມີຄວາມເປັນແບບຊຶມຊັບຢູ່ຫັ້ນນະ. ເຮົາກໍເລີຍວ່າແບບວ່າມືໃໝ່ເຮັດເນາະ ກໍຈະຈຸ່ມຈົນມັນອ່ອນຄາມື ແລ້ວສ່ວນເຮົາເອົາມາເບີຍແລ້ວເຄື່ອງອັນນັ້ນໃສ່ຊິ ມັນກໍຈະເລະໄປທຸກຄົນ ແລ້ວກໍຈະຈົບທຸກຄົນ ແລ້ວແລ້ວເດີ.